ໃນວັນທີ 14 ພະຈິກ 2025, ນອກຈາກກ້ອນກຳລັງເດີນສວນສະໜາມພາກພື້ນດິນຂອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບທີ່ໄດ້ຝຶກຊ້ອມຢ່າງເຂັ້ມຂຸ້ນແລ້ວ, ພາກສ່ວນສຳຄັນອີກຢ່າງໜຶ່ງທີ່ກຽມພ້ອມສຳລັບງານສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ກໍຄືກຳລັງທະຫານອາກາດ ທີ່ກຳລັງເລັ່ງຝຶກຊ້ອມການບິນສະແດງທຸງຊາດ, ທຸງພັກຂະໜາດໃຫຍ່ ເພື່ອສ້າງຄວາມສະຫງ່າຜ່າເຜີຍເທິງທ້ອງຟ້າໃນວັນພິທີສຳຄັນ. ການຝຶກຊ້ອມບິນສະແດງແສນຍານຸພາບຈາກກຳລັງພົນ ແລະ ນັກບິນຈາກກອງທັບອາກາດປະຊາຊົນລາວ ໄດ້ເລີ່ມຕົ້ນການຝຶກຊ້ອມການບິນຢ່າງຕໍ່ເນື່ອງໃນໄລຍະຜ່ານມາ ເພື່ອຮັບປະກັນວ່າການສະແດງຈະດຳເນີນໄປດ້ວຍຄວາມຖືກຕ້ອງ, ປອດໄພ ແລະ ສົມບູນແບບທີ່ສຸດ. ຂະບວນບິນອິນຊີໄດ້ຖືກຄັດເລືອກເຂົ້າໃນການຝຶກຊ້ອມຂະບວນການບິນແບບພ້ອມພຽງ, ໂດຍມີຈຸດປະສົງຫຼັກຄືການແກ່ຜືນທຸງຊາດລາວຂະໜາດໃຫຍ່ ພ້ອມກັບທຸງພັກປະຊາຊົນປະຕິວັດລາວ, ທຸງ 50 ປີ ແລະ ທຸງຄຳຂວັນ ບິນຜ່ານສະໜາມຫຼວງ. ການຝຶກຊ້ອມໄດ້ເນັ້ນໜັກເຖິງຄວາມແມ່ນຢຳໃນລະດັບຄວາມສູງ, ຄວາມໄວ ແລະ ຈັງຫວະເວລາ ໃຫ້ກົງກັບຈຸດສູງສຸດຂອງພິທີສວນສະໜາມ ເພື່ອໃຫ້ປະຊາຊົນທີ່ເຂົ້າຮ່ວມໄດ້ເຫັນພາບສັນຍະລັກຂອງຊາດຢ່າງຊັດເຈນ ແລະ ປະທັບໃຈທີ່ສຸດ. ການຝຶກຊ້ອມຄັ້ງນີ້ຈະເປັນການຍົກລະດັບຄວາມສາມາດ ແລະ ຄວາມເປັນມືອາຊີບຂອງນັກບິນ ແລະ ພະນັກງານເຕັກນິກໃນການຈັດຕັ້ງວຽກງານພາກອາກາດ, ເຊິ່ງເປັນການສະແດງອອກເຖິງຄວາມພ້ອມຮອບດ້ານຂອງກຳລັງປ້ອງກັນຊາດໃນຍຸກໃໝ່. ພາຍຫຼັງໄດ້ຮັບຄຳສັ່ງຂອງຂັ້ນເທິງ, ເວົ້າລວມເວົ້າສະເພາະແມ່ນທິດຊີ້ນຳຂອງຜູ້ບັນຊາການທະຫານອາກາດ, ໃຫ້ທະຫານອາກາດພວກເຮົາໄດ້ຈັດຕັ້ງການຝຶກແອບແກ່ທຸງສວນສະໜາມ ເພື່ອເຂົ້າຮ່ວມໃນງານສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ພວກເຮົາໄດ້ກະກຽມທາງດ້ານພາຫະນະ, ເຕັກນິກ ແລະ ກຳລັງພົນ. ໂດຍລວມແລ້ວກຳລັງພົນພວກເຮົາໄດ້ແບ່ງອອກເປັນສອງພາກສ່ວນ, ພາກສ່ວນຢູ່ພາກສະໜາມຕົວຈິງ ແລະ ພາກສ່ວນຢູ່ແນວຫຼັງ. ແລະ ການຈັດຕັ້ງຝຶກແອບຂອງເຮົາໄດ້ແບ່ງອອກເປັນສອງຈຸດເນາະ. ຈຸດທີໜຶ່ງນີ້ແມ່ນພວກເຮົາກຳນົດເອົາສະຖານທີ່ວິທະຍາຄານກອງທັບບົກ ກົມມະດຳເນາະ ເປັນບ່ອນຝຶກແອບໄລຍະຕົ້ນ ແລະ ພາຍຫຼັງທີ່ພວກເຮົາໄດ້ຖາກຖາງສະໜາມ ມີຄວາມພ້ອມຢູ່ນາຄວາຍໃຕ້ນີ້ ພວກເຮົາໄດ້ເຄື່ອນກຳລັງເຂົ້າມາສະໜາມ ແລະ ກະຈັດຕັ້ງການຝຶກແອບ ເພື່ອເຂົ້າຮ່ວມຜ່ານສະໜາມຫຼວງເນາະ. ຈັ່ງຊັ້ນແຫຼະ ຜ່ານການຈັດຕັ້ງຝຶກແອບມາຮອດມື້ນີ້ ຖືວ່າພວກເຮົາມີຄວາມພ້ອມຢູ່ 80 ເປີເຊັນ ແລະ ຍັງເຫຼືອ 20 ເປີເຊັນ ຄິດວ່າພວກເຮົາຈະຕ້ອງໄດ້ປັບປຸງຮູບແຖວໃຫ້ມັນມີຄວາມສວຍສົດງົດງາມ ໃຫ້ຮັບປະກັນໃນເວລາມື້ສະແດງຈິງໃນວັນທີ 2 ທັນວາ ໃຫ້ໄດ້ 100 ສ່ວນຮ້ອຍ ແລ້ວກະພ້ອມກັບຄວາມປອດໄພການບິນໃຫ້ໄດ້ສູງສຸດ. ຈັ່ງຊັ້ນ ໃນນາມເຮົາເປັນຜູ້ຊີ້ນຳ ຫຼືວ່ານຳພາທີມງານຝຶກແອບ ຂໍຮັບປະກັນວ່າທຸກການຝຶກແອບຈະຕ້ອງປະຕິບັດຕາມລະບຽບຫຼັກການການບິນ ໃຫ້ມີຄວາມປອດໄພສູງສຸດ ແລະ ໃນມື້ສະແດງໃຫ້ຮູບແຖວການຝຶກແອບໃຫ້ສົດສວຍງົດງາມ ເພື່ອຮອງຮັບໃຫ້ແກ່ການຊົມການເຊຍຂອງບັນດາແຂກ, ການນຳ ແລະ ກະມວນຊົນ.